ສະບາຍດີຍາມແລງທີ່ວຽງຈັນເນາະ ພີ່ນ້ອງທຸກຄົນ. ພົບກັບຊ່ອງບ່າວຄຳພາທ່ຽວ ຈາໂນ່ເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນມື້ຂຶ້ນ 13 ຄ່ຳ ເດືອນ 5 ປີມະເສັງນະພີ່ນ້ອງ. ບັນຍາກາດທີ່ວຽງຈັນເຮົາຕອນນີ້ແມ່ນ ຊິວ່າຮ້ອນກໍບໍ່ຮ້ອນ ຊິວ່າເຢັນກໍບໍ່ເຢັນເນາະ. ອາກາດ 34 ອົງສາພີ່ນ້ອງເອີຍເນາະ. ຊ່ວງເວລາປະມານ 6 ໂມງຫຍັງເນາະ. ຕອນນີ້ບ່າວຄຳກໍເປີດຄລິບຢູ່ທີ່ເຂດບ້ານທົ່ງສາງນາງ ວ່າຈະພາພໍ່ແມ່ພີ່ນ້ອງເຮົາໄປເລາະເບິ່ງຕະຫຼາດຂາຍດອກໄມ້ທີ່ໃຫຍ່ທີ່ສຸດໃນປະເທດລາວເນາະ. ມາເບິ່ງນຳກັນວ່າຕະຫຼາດຂາຍດອກໄມ້ຈະມີແຕ່ດອກໄມ້ຂາຍບໍ່ເນາະ ຫຼືວ່າມີອັນອື່ນຂາຍນຳ ຫຼືວ່າມີດອກໄມ້ຈັ່ງໃດແດ່ ໄປຕິດຕາມນຳກັນ. ເຂດນີ້ທົ່ງສາງນາງເດີພີ່ນ້ອງເດີເນາະ ຈະເປັນຮ່ອມໂຮງພິມ ຮ່ອມຍິມ ຫຼືວ່າຮ່ອມປິງເອັນເນາະ ຫຼາຍຮ່ອມເຂດນີ້. ຖືວ່າເປັນບ້ານເກົ່າບ້ານດັງເດ້ ທົ່ງສາງນາງນີ້ກໍໄດ້. ບ່າວຄຳກໍຢູ່ບໍ່ໄກຈາກນີ້ເນາະ ປະມານ 1 ກິໂລແມັດນະພີ່ນ້ອງ. ເພາະສີບຸນເຮືອງກໍມາເຂດທົ່ງສາງນາງ ມາເຂດສີລຳດວນ ກໍໃກ້ໆກັນເນາະ ມໍ່ໆກັນ. ປີໃໝ່ລາວປີນີ້ວຽງຈັນນີ້ເພິ່ນບໍ່ໃຫ້ຈັດເດີພີ່ນ້ອງເດີເນາະ. ບໍ່ໃຫ້ຈັດພິທີແຫ່ພະໃຫຍ່ວ່າຊັ້ນຊະເນາະ ມີແຕ່ວ່າຈະມີການຄອບຄວາຍຈັກຢ່າງໜຶ່ງແຫຼະເນາະ ເພິ່ນເວົ້ານະ. ບ່າວຄຳກໍຄືຊິໄດ້ໂຕນໄປທາງຫຼວງພະບາງ ຫຼືວ່າວັງວຽງພຸ້ນແຫຼະເນາະ. ຕິດຕາມນຳກັນເບິ່ງກ່ອນວ່າຊິເປັນຈັ່ງໃດເນາະ. ແມ່ນອົງການປະກັນສັງຄົມ ອົງການປະກັນສັງຄົມ ກຳຂວາມືນີ້ເນາະ ກຳຊ້າຍນີ້ໂຮງຮຽນສອນຂັບຂີ່ທົ່ງສາງນາງເກົ່າ. ແຕ່ປັດຈຸບັນນີ້ກໍເພິ່ນມ້າງອອກແລ້ວເນາະ ເປັນດິນເປົ່າວ່າງ. ລ້ຽວຂວານີ້ກໍໄປໂຮງກາຍະສິນເນາະ ໂຮງກາຍະສິນແຫ່ງຊາດລາວ. ອັນນີ້ກໍຍັງເປັນຂອບເຂດຂອງບ້ານທົ່ງສາງນາງເນາະ ກຳຂວາມືນີ້ ກຳຊ້າຍນີ້ບ້ານສີສະຫວາດ ຕິດຈອດກັນນະ ວ່າຊັ້ນຊະເນາະ. ນີ້ແຫຼະສະພາບເສັ້ນທາງໃນຊ່ວງກາງເດືອນ 4 ປີ 2025 ນະພີ່ນ້ອງ ທີ່ວຽງຈັນບ້ານເຮົາ. ເສັ້ນນີ້ກໍເປັນເສັ້ນໜຶ່ງທີ່ຄົນອາໄສຢູ່ຫຼາຍເນາະ ຄົນອາໄສຢູ່ຫຼາຍ. ຫຍັບມານີ້ເປັນບ້ານສະຫວ່າງແລ້ວເນາະ ກຳຂວານີ້ເປັນບ້ານສະຫວ່າງລະ ໜ່ວຍ 12. ກຳຂວາແຕ່ກີ້ເປັນຮ້ານໜູເບັງບໍ່ລະ ຖ້າວ່າຄຳຈື່ບໍ່ຜິດ. ປັດຈຸບັນນີ້ເປັນຮ້ານມີສຸກລະ ຮ້ານຂາຍເຄື່ອງກໍ່ສ້າງ ຮ້ານບຸນເລີດການຄ້າ ຮ້ານໜູເບັງ ບໍ່ມີຊື່ແລ້ວເດີພີ່ນ້ອງເດີ. ໂອ້ ມີຮ້ານຂາຍຢາງລົດນຳຢູ່ນີ້ ຮ້ານ KP ຂາຍຢາງລົດ ບິສໂຕນເນາະ ບິສໂຕນທູລັນຊາ. ນີ້ເນາະ ເຂດສະຫວ່າງໃນປັດຈຸບັນນີ້ ພໍໄດ້ຖ່າຍໃຫ້ໄດ້ເບິ່ງໄດ້ຊົມນຳກັນ. ສະຫວ່າງດີໄຊການພິມ ໂຮງກຶງລາວສະຫວ່າງ ຄວັນເສື້ອສູບ. ຊ່ວງປີໃໝ່ລາວນີ້ ບ່າວຄຳຄິດວ່າປີນີ້ນີ້ຄົນໜ້າຈະອອກໄປຕ່າງແຂວງຫຼາຍເນາະພີ່ນ້ອງ. ຄົນລົງໃຕ້ກໍຫຼາຍເນາະ ກັບເມືອຢາມພໍ່ຢາມແມ່ ຢາມຄອບຄົວ. ຄົນຂຶ້ນເໜືອກໍຫຼາຍ ໄປຫຼິ້ນວັງວຽງຫຼວງພະບາງ. ເບິ່ງກ່ອນວ່າຄຳຊິໄດ້ໄປບໍ່ເນາະ. ຕິດຕາມນຳກັນ ຕິດຕາມນຳກັນເນາະ. ລ້ຽວຂວານີ້ໄປທາງວັດສະຫວ່າງເດີພີ່ນ້ອງເດີເນາະ ຊອດໄປພຸ້ນແຫຼະເນາະ ທາງໂພນຕ້ອງພຸ້ນແຫຼະ. ລ້ຽວຊ້າຍນີ້ໄປທາງໂຮງກາຍະສິນເນາະ ເປັນເສັ້ນທາງທີ່ຈະໄປເບິ່ງເພິ່ນຂາຍດອກໄມ້ນີ້ແຫຼະເນາະ. ລົດລາງພາຫະນະເຕັມພີ່ນ້ອງເອີຍ. ເປັນມື້ວັນພະຫັດເນາະ ຊ່ວງໂມງເລີກການແດ່ 6 ໂມງ 1 ນາທີຕອນນີ້. ອາກາດຊິກໍໂອເຄເດ້ພີ່ນ້ອງ 34 35 ອົງສາ ທີ່ວ່າມີລົມພັດວອຍໆໜ້ອຍໜຶ່ງວ່າຊັ້ນເນາະ. ໂອເຄ ໃຊ້ໄດ້. ລ້ຽວຊ້າຍນີ້ໄປທາງຂຶ້ນໄປສີສະຫວາດເນາະ. ຂຶ້ນໄປໂຮງຮຽນຊົນລະຈິດ ດົງໝ້ຽງຊີ້ນະເນາະ ໄປຊື່ກໍໄປໂຮງກາຍະສິນ. ໂຮງກາຍະສິນຂ້າງໆນີ້ກໍນັ້ນແລ້ວເນາະ ມີການເປີດບູດ ເປີດຮ້ານລະ ທາງກຳຂວາມືນີ້ເນາະ ເປັນບູດໃຫ້ເຊົ່າ ຮ້ານໃຫ້ເຊົ່າ ກອງກາຍະສິນແຫ່ງຊາດ ພີ່ນ້ອງເອີຍ ຫຼືວ່າ ໂຮງກາຍະສິນໂຊວຽດ ວ່າຊັ້ນເນາະ ສ້າງໃນປີ 1998 ຫຼືວ່າ 1980 ບໍ່ເນາະ. ບ່າວຄຳນີ້ມັກສັບສົນເດ້ ກ່ຽວກັບໂຮງກາຍະສິນນີ້ນະ. ດຽວອ່ານປ້າຍເບິ່ງກ່ອນເພື່ອຄວາມແນ່ໃຈ. ເດ້ ສ້າງໃນປີ 1987 ຫາ 1990 ເດ້ພີ່ນ້ອງ ໃຊ້ເວລາ 3 ປີໃນການກໍ່ສ້າງເນາະ. ໃນຫັ້ນກໍມີຮ້ານອາມາຊອນເນາະ ຮ້ານກາເຟ coffee shop ຂ້າງໃນຫັ້ນ. ນີ້ກໍເປັນທາງໄປດົງປາແຫຼບເດີພີ່ນ້ອງເນາະ ລ້ຽວຂວານີ້. ຂ້າງໂຮງກາຍະສິນຈະມີຮ້ານຂາຍເຝີເຮືອເນາະ ຮ້ານຂາຍເຝີ ຮ້ານຂາຍເຂົ້າ ຂາຍປີ້ງ ໂຕ້ລຸງເດ້ ຂາຍແຕ່ 5 ໂມງແລງຮອດ 3-4 ໂມງເຊົ້າເນາະ. ເບິ່ງ ດຽວບ່າວຄຳພາເຂດບ້ານທົ່ງຕູມກ່ອນເນາະ ແລ້ວຈຶ່ງໂຄ້ງມາ. ລ້ຽວຊ້າຍນີ້ກໍທົ່ງຕູມເໝືອນກັນພີ່ນ້ອງ. ແຕ່ວ່າຊິພາມາແຖວຮ້ານປີ້ງເປັດນີ້ກ່ອນເນາະ ພໍໄດ້ເບິ່ງ ບາງເທື່ອມີລຸງປ້າອາວອາ ມີພໍ່ແມ່ເພິ່ນເຄີຍຢູ່ນີ້ເນາະ. ເພິ່ນຄອມເມັນຢູ່ວ່າ ແມ່ເຄີຍຢູ່ເຂດບ້ານທົ່ງຕູມເດີ ບັກຫຼ້າບັກຄຳເອີຍ ຊີ້ເດ້. ນີ້ເດີ ບ້ານທົ່ງຕູມໃນປັດຈຸບັນນີ້ນະ. ຖືວ່າເປັນບ້ານເກົ່າບ້ານດັງເດ້ພີ່ນ້ອງເນາະ ທົ່ງຕູມນີ້ ມີອາພາດເມັນ ມີເຮືອນເກົ່າຍັງຮັກສາສະພາບເດີມຢູ່ເນາະ. ເຮືອນໄມ້ແດ່ ເຮືອນຊີມັງແດ່ ເຮືອນລາວຊົງເດີມກໍຍັງພໍມີໃຫ້ເຫັນວ່າຊັ້ນຊະເນາະ. ກັບຂອງໃນຮ້ານປີ້ງເປັດນີ້ນະ ຂ້າງຮ່ອມ 2 ເລີຍເນາະ. ຮ້ານປີ້ງເປັດທົ່ງຕູມ. ດຽວມື້ໜ້າບ່າວຄຳພາມາຊີມ. ໂອ້ ບ້ານຫຼັງໃຫຍ່ແທ້ເນາະ ບ້ານຜູ້ໃດກຳລັງສ້າງຢູ່ນີ້. ໂອ້ ປະຕູບ້ານກໍພໍແຮງແລ້ວພີ່ນ້ອງ. ຍັງບໍ່ທັນເວົ້າເທື່ອ ຍັງບໍ່ທັນເວົ້າຮອດຕົວບ້ານ. ປະຕູບ້ານນີ້ກໍຈັດເຕັມແລ້ວ. ວ້າວ ແຕ່ວ່າແປກເນາະ ທົ່ງຕູມເປັນຫຍັງຄືວ່າມີປ້າຍຂາຍດິນຂາຍເຮືອນຫຼາຍແທ້ວະ ເຂດນີ້ ເສດຖະກິດບໍ່ດີບໍ່ ຫຼືວ່າຈັ່ງໃດເນາະ. ເຈົ້າຂອງນີ້ວັດທົ່ງຕູມພີ່ນ້ອງ. ວັດທົ່ງຕູມ ສະບາຍດີປີໃໝ່ລາວປີຂານ. ໂອ້ ສຸດຍອດເລີຍ ມີການກຽມພະທາດຊາຍເນາະ ກອງຊາຍໄວ້ຕົບ ເປັນສິລິມົງຄຸນໃນຊ່ວງປີໃໝ່. ໂອ້ ໝາກຍົມນີ້ຫຼາຍແທ້ຫຼາຍວ່າເນາະ ເອົາມາລອຍປາແດກ ຕັກກິນຄືຊິຄັກເນາະ ຄືຊິລະບາຍໄດ້ດີ. ທົ່ງຕູມໃນປັດຈຸບັນ ບ້ານເກົ່າບ້ານດັງ ບ້ານໃນຕຳນານ. ເອົ້າ ລົດຄືຫຼາຍແທ້ວະ. ໂອ້ ລົດຂາເຂົ້າໃນເມືອງນີ້ຕິດເດ້ພີ່ນ້ອງເອີຍ. ກຳຂວານີ້ໄປທາງຮ່ອງຄ້າພີ່ນ້ອງເນາະ ກຳຂວານີ້ໄປທາງຮ່ອງຄ້າ. ໄປຊື່ນີ້ກໍທົ່ງຕູມຄືເກົ່າເນາະ. ທົ່ງຕູມຂົວຫຼວງຈະຕິດກັນພີ່ນ້ອງເນາະ ຕິດກັນ. ສຽງລົມຈະແຮງຈັກໜ່ອຍເດີພີ່ນ້ອງເດີ ບ່າວຄຳກໍຄ່ອຍຂີ່ຢູ່ເດີ. ກຳຂວານີ້ເຂົາຮ້ອງປ້ຳນ້ຳມັນຂົວຫຼວງເນາະ. ເພິ່ນວ່າຝົນຊິຕົກແລ້ວຊັ້ນເດເນາະ ບ່າວຄຳກໍພາວະນາໃຫ້ມັນຕົກຢູ່ພີ່ນ້ອງເນາະ. ອາກາດເພາະວ່າຮ້ອນຫຼາຍຫັ້ນນະເນາະ ຢາກໃຫ້ຕົກຢູ່. ມາ ໄປເບິ່ງອັນຕະຫຼາດຂາຍດອກໄມ້ຢູ່ທີ່ທາງຂ້າງຕະຫຼາດໃໝ່ທົ່ງຂັນຄຳນະພີ່ນ້ອງ. ພາໄປເບິ່ງດູວ່າມີຫຍັງຂາຍແດ່ ມີດອກຫຍັງຂາຍແດ່ ແລະເພິ່ນຂາຍຈັ່ງໃດເນາະ. ຕິດຕາມໄປນຳກັນ. ຖ່າຍພໍໃຫ້ໄດ້ຮູ້ໄດ້ເຫັນ ໄດ້ຮູ້ບ່ອນຊື້ບ່ອນຂາຍວ່າຊັ້ນຊະເນາະ. ລົດໃຫຍ່ນີ້ກໍຫຼາຍແທ້ຫຼາຍວ່າ ຈອດຕັນທາງຂຶ້ນລົງນະພີ່ນ້ອງ. ໂອ້ ກຳລັງກິນລ້ຽງປີໃໝ່ຕິບໍ່ຢູ່ນີ້. ອັນນີ້ເຮືອນເກົ່າເນາະ. ໂອ້ ເພິ່ນຣີໂນເວດໃໝ່ເດ້ນີ້ ເຮືອນປ້າທາຍເພັດປ້າທາຍພອຍນີ້ເນາະ. ເບິ່ງ ລົດໃຫຍ່ເພິ່ນຈອດຕັນເລີຍ ລົດຈັກເຮົາຕ້ອງໄດ້ປີນຟຸດບາດເດ້ເນາະ. ຄົນຍ່າງກໍບໍ່ຄ່ອຍມີພີ່ນ້ອງ ຄົນລາວເຮົາບໍ່ຄ່ອຍມັກຍ່າງປານໃດເນາະ ສ່ວນຫຼາຍກໍແມ່ນຂີ່ລົດຈັກ. ຂໍໂທດຂໍອະໄພກັນແລ້ວກັນເດີເນາະ ຖ້າບໍ່ຖືກໃຈຜູ້ໃດເນາະ. ມັນບໍ່ມີທາງເລືອກເດ້ພີ່ນ້ອງເນາະ Don't have choice ເນາະ. ໂອ້ ເລັກຊັສ 570S ນະພີ່ນ້ອງ ລຸ້ນໃໝ່ ສະປອດ. ລ້ຽວຊ້າຍເມື່ອກີ້ກໍ ຄັນລ້ຽວຊ້າຍທາງໜ້ານີ້ກໍໄປທາງໂຮງກາຍະສິນສະຫວ່າງຄືເກົ່ານະພີ່ນ້ອງ ແລ້ວໄປຊື່ກັບວັດດົງໝ້ຽງ ບ່ອນຕຶກຂຽວໆຫັ້ນແຫຼະເນາະ. ລ້ຽວຂວານີ້ກໍໄປທາງທົ່ງຂັນຄຳເນາະ ທາງກອງລະຄອນລຳເນາະ ຕະຫຼາດມືກອງລະຄອນລຳເນາະ ທີ່ຖ່າຍລົງໄປຫວ່າງສີ່ຫ້າມື້ກ່ອນນີ້. ດຽວກໍຮອດຕະຫຼາດມືດແລ້ວ ດຽວກໍຮອດຕະຫຼາດດອກໄມ້ແລ້ວເນາະ ຕະຫຼາດດອກໄມ້ແລ້ວເນາະ. ຕິດຕາມໄປນຳກັນ. ໂອ້ ຂອງແທ້ ອີ່ຫຍັງເນາະບັດນີ້. ໂອ້ຍ ເມື່ອຍນຳເດ້ເນາະ. ບ່ອນຂາຍນີ້ຢູ່ຂ້າງທະນາຄານການຄ້າເດີພີ່ນ້ອງເດີ. ໂອ້ ລົດຄືວ່າຈອດກະແສຫຼາຍຢູ່ເດເນາະ. ຈອດໃສເນາະບ່າວຄຳນີ້? ດຽວຊອກບ່ອນຈອດກ່ອນເດີພີ່ນ້ອງ ແລ້ວຈຶ່ງມາຍ່າງເລາະນຳກັນ. ໜ້າຈະເຂົ້າຈອດທາງໜ້າໂຊກທະວີພຸ້ນແຫຼະ. ກຳປອກກໍເປັນຕະຫຼາດທົ່ງຄຳໄຟໄໝ້ເກົ່າຫັ້ນເນາະ ປັດຈຸບັນນີ້ເພິ່ນສ້າງຕຶກສາມສີ່ຊັ້ນລະ. ກຳຂວາມືນີ້ ໄຟໄໝ້ຫວ່າງໜຶ່ງເດ້ພີ່ນ້ອງ ຫວ່າງ 10 ປາຍປີຫຼັງນີ້ຕິບໍ່. ເນາະ ຄືຈອດຈັ່ງຊີ້ນີ້. ໂອ້ ໂຫດແທ້ລົດຄັນນີ້ 1888 ເດ້ເນາະ. ຈອດໂຊທ້າຍຊີ້ເລີຍບັດເນາະ ບໍ່ຢ້ານເຂົາມາສອຍເລີຍບັດນີ້. ຈອດໃສນໍ? ຄືຊິແມ່ນຈອດເລີຍແຫຼະພີ່ນ້ອງ. ເອົ້າ ຈຶ່ງວ່າກັນເນາະ. ໄປ ມາເລາະນຳກັນພີ່ນ້ອງ. ນີ້ແມ່ນບ່ອນຂາຍເຄື່ອງຈຸດເລີ່ມຕົ້ນເລີຍເນາະ. ເລີ່ມທາງໃດກໍໄດ້ ຈັ່ງໃດກໍຊອດຄືເກົ່າ. ອໍ ເພິ່ນຂາຍພວງຫ້ອຍຄໍນະພີ່ນ້ອງ. ຂາຍໝາກເບັງ ຂາຍໝາກເບັງ ຂາຍໝາກມ່ວງ. ອັນນັ້ນເນາະ ເກີນໜ້າເກີນຫຼັງວ່າຕິ. ໂອ້ຍ ກໍວ່າອັນຢາກໃຫ້ງາມຫັ້ນແຫຼະເນາະ ແລ້ວປີໃໝ່ແລ້ວເດ ໄປສວນແລ້ວພຸ້ນ ອັນໃດກໍ ໝາກມ່ວງເປັນຕາແຊບພີ່ນ້ອງ. ຈັກຊິຊື້ຫຍັງ ຂ້ອຍມາເລາະເບິ່ງຢ່າງ ໝາກມ່ວງສາມລະດູນະພີ່ນ້ອງ. ດອກແຄ ຜັກບົ້ງ ເຂົ້າຫຼາມ. ເຂົ້າຫຼາມຂາຍຈັ່ງໃດນີ້ແມ່? ຖົ່ວນີ້ຂາຍຈັ່ງໃດ? ເອົາໂລໜຶ່ງໃຫ້ແດ່ ເອົາຖົ່ວໜຶ່ງໃຫ້ແດ່. ຫົວສີໄຄເດ້ແມ່? ຫົວສີໄຄເຄື່ອງບໍ່ນີ້? ບໍ່ ໄຄບ້ານເຮົານີ້ລະ ໄຄຂອງເຮົານີ້ລະ. ມັນຄືດຳໆນະເນາະ ຄືວ່າຫົວສີໄຄເຄື່ອງ ຂາດນ້ຳບໍ່? ເອີ ຂາດນ້ຳແດ່ ເກັບມື້ວານນີ້ ບໍ່ໄດ້ຂຸດນ້ຳໄວ້ກ່ອນ. ດິນມັນແຂງເນາະ. ບັກຖົ່ວໂລ 15 ພີ່ນ້ອງ ຊື້ໄປຂົ້ວໃສ່ນ້ຳມັນຫອຍກິນເນາະ. ນີ້ແມ່ເດີ ເຂົ້າຫຼາມມາແຕ່ໃສນີ້ແມ່? ເຂົ້າຫຼາມທ່າເດື່ອ ໂລດຽວ ໂລດຽວ. ເຂົ້າຫຼາມທ່າເດື່ອນະພີ່ນ້ອງ. ເຂົ້າຫຼາມອີ່ຫຍັງ? ເຂົ້າສວຍແມ່ລີໃຊ່ປະ ເຂົາວ່າ? ບໍ່ເຄີຍເຫັນຈັກເທື່ອ ບ່າວຄຳກໍໄດ້. ໄດ້ຍິນເພິ່ນວ່າເຂົ້າຫຼາມແຊບທ່າເດື່ອຊັ້ນເດ. ຫຼາຍເຈົ້າເດີພີ່ນ້ອງ. 20 30 40 ສາມລາຄາເລີຍ ເລືອກເອົາເລີຍ. ຂາຍສະເພາະວັນ ຂາຍດອກໄມ້ຕົວນີ້. ສາລີກໍມີເນາະ ດອກແຄຂາວກໍມີ ໄປເຮັດຊຸບກິນກໍໂອເຄເດ້ພີ່ນ້ອງເອີຍ. ໄດ້ລະ ອັນລະ 5,000 ແຊ່ນ້ຳປູກ ເອົາໄປຊຳ ຂາຍແພງກວ່າຢູ່ບ້ານນະ. ຄ່ານ້ຳມັນລາວມາ ຂາຍບັກກ້ວຍນີ້ພີ່ນ້ອງ ຂາຍບັກກ້ວຍ. ໂອ້ ບັກປີກໍມີຕົວນີ້ ບັກກ້ວຍ ບັກປີ. ດອກດາວເຮືອງ. ໂອ້ ຜັກນີ້ກໍມີຕົວນີ້ ຜັກຄາດເດີພີ່ນ້ອງ. ໂອ້ ຜັກຄາດ ບັກມ່ວງ. ບັກຜູບັກຜາງກໍມີເນາະ. ເບິ່ງກ້ອງຄືວ່າມົວໜ້ອຍໜຶ່ງ ສັ່ນເບິ່ງກ່ອນ. ໝາກມ່ວງດິບນີ້ກໍຫຼາຍເດ້ເນາະ. ໝາກມ່ວງຟ້າລັນບໍ່ນີ້? ຍອດມັນຕົ້ນກໍມີນີ້ ຍອດສົ້ມພໍດີກໍມີ. ບັກຖົ່ວ ບັກແຕງ ໝາກມະລະ ພີ່ນ້ອງ. ໃບພູກໍມີນະ ໃບພູກໍມີ ມັນຕົ້ນກໍມີ. ຫຍັງເນາະອັນນີ້ ຂາຍເລບໍ່ນີ້? ເສື້ອລາຍດອກນະພີ່ນ້ອງ. ໂຕເທົ່າໃດອ້າຍ? ໂຕໃດເນາະ? ແບບນີ້ 50,000. ໂຕໜຶ່ງປະມານ 50,000 ນະພີ່ນ້ອງ 50,000 ປະມານ 2 ໂດລາປາຍໜ້ອຍໜຶ່ງ. ບ່າວຄຳໃສ່ຄືຊິເຂົ້າແຕ່ແຂນພີ່ນ້ອງເນາະ ໂຕຍັງວ່າຈ່ອຍຢູ່. ໂອ້ ດອກໄມ້ດອກຕອກພີ່ນ້ອງ ຄົບ. ຂາຍຈັ່ງໃດນ້ອງເອີຍນີ້? ໂລລະ 20. ເອົາໂຕສຸກ 10,000 ໄດ້ບໍ່? ມັນບໍ່ສຸກ. ໂອ້ ຍັງບໍ່ສຸກເທື່ອເນາະ. ຕ້ອງໄດ້ບົ່ມ 3-4 ມື້ພຸ້ນນີ້. ເອີ ຕ້ອງພຸ້ນລະ. ໂອ້ ລູກຂ້ອຍກິນເບິດ. ຕົວສຸກບໍ່ທັນລູກເພິ່ນພີ່ນ້ອງເອີຍ. ໂອ້ຍ ວ່າຊິເອົາມາຂາຍ ມັນບໍ່ໃຫ້ເອົາມາ. ອັນນີ້ຖົງເທົ່າໃດເຈົ້າ? 10,000. ບັກມອນນະພີ່ນ້ອງ. 10,000 ກໍຕື່ມໃສ່ໄດ້ຢູ່ນະ ຂ້ອຍພັນມັກກິນເລີຍ. ບັກມອນໄຂ່ບໍ່ສຸກນະພີ່ນ້ອງ ວ່າຊິໄດ້ກິນແລ້ວຊັ້ນດອກ. ໂລໜຶ່ງ 20,000. ໂອ້ ແມ່ນຫຍັງອັນນີ້? ຂຶ້ນລິບບໍ່ນີ້? ມີລິບສ່ວນໂຕເດ້ເນາະ. ຂາຍໃບຕອງເນາະ ຂາຍດອກດາວເຮືອງພີ່ນ້ອງ ຂາຍບັກກ້ວຍ ກ້ວຍບູຊາເນາະ. ກ້ວຍໄຂ່ ກ້ວຍໄຂ່ນ້ອຍ. ກ້ານຟອຍ ສາດຜືນີ້ກໍມີ ມະຂາມປຽກກໍມີ ຄົບທຸກຢ່າງ. ນີ້ ສາດຜື ຜູ້ໃດຢາກໄດ້ຟີລສາດຜືນີ້ມາຊື້ນີ້ເດີພີ່ນ້ອງເດີ. ໄດ້ຟີລລິ້ງຍ້ອນຍຸກເນາະ ສາດໃນຕຳນານ. ນ້ຳຫອມ ທູບທຽນ ທຽນເຜິ້ງ ທຽນໄຊ ທຸງ ທຸງໂຕສັດນີ້ກໍມີເນາະ. ໂອ້ ກ້ວຍນ້ຳ ກ້ວຍແທ້ກ້ວຍວ່າ ຫວີລະ 15,000 ພີ່ນ້ອງ 15,000 20,000. ກ້ວຍນຳ. ຂີ້ໝິ່ນ. ໃບຫວ່ານສົນພີ່ນ້ອງ ໃບຫວ່ານສົນກໍມີຕົວນີ້. ໂອ້ ບັກພ້າວ ບັກພ້າວ ບັກນັດນ້ອຍເນາະ ບັກສີດາ. ບັກສີດາໂລ 15,000. ບັກພ້າວບູຊາ. ໂອ້ ໄຂ່ມົດຄືວ່າຫຼາຍແທ້ເນາະນີ້. ໂອ້ ເອົາເທົ່າໃດ? ຜູ້ໃດມາກິນໄຂ່ມົດນີ້ມາຖືກທາງເລີຍພີ່ນ້ອງ. ບັກແຕງກໍມີ ບັກມ່ວງກໍມີ. ພາຍຸກຳລັງຊິເຂົ້າເນາະ. ຢ່າຟ້າວຕົກຊະເນາະ ໃຫ້ຂາຍເຄື່ອງເບິດກ່ອນຈຶ່ງຕົກ. ອີ່ຕົນພໍ່ຄ້າແມ່ຄ້າຊາວຂາຍ. ໜໍ່ໄມ້ກໍມີ. ດອກນີ້ຕົວໃໝ່ບໍ່ມີເລີຍ ດອກຊ້ອນນະ. ຕົວໃໝ່ບໍ່ມີແລ້ວຕິ? ໝົດແລ້ວ. ຂາຍຈັ່ງໃດຫັ້ນ? ດອກມະລິນະພີ່ນ້ອງ ຫອມເດ້ ແຕ່ວ່າມັນເກົ່າແລ້ວເນາະ. ຊື້ໄປໄວ້ຫ້ອງນອນຫ້ອງນ້ຳກໍໂອເຄເດ້ ໄດ້ກິ່ນຫອມດີເນາະ. ໝາກກ້ວຍເນາະ ຫວີໃຫຍ່ໆ ພີ່ນ້ອງ. ຫວີລະ 15,000 20,000 ເນາະ. ປານ້ອຍນີ້ກໍມີ ບັກຫຸ່ງຄົບ ຫອມເປ ບັກເຂືອ ຜັກບົ້ງໂລ 8,000 ພີ່ນ້ອງ. ບັກເຂືອໂລ 6,000 ເນາະ ບັກແຕງໂລ 8,000. ໃຫຍ່ອີກແລ້ວເນາະ ບັດນີ້ຄືວ່າໝົນມາ ລົດໃຫຍ່ຄັນບັກໃຫຍ່ເນາະ. ເອົາ ແບບນີ້ກໍແບກລູກຫຼອດຢູ່ເອື້ອຍນີ້. ກຳລັງດື້ນະພີ່ນ້ອງ. ມີຂີ້ໝິ່ນ ເຄື່ອງຂາຍ ມີນ້ຳດື່ມ ບັກພູບັກຜາງບ້ານເນາະ. ໜ່ວຍບໍ່ໃຫຍ່ປານໃດ. ດອກຈຳປາ. ນີ້ກາເຟກໍມີນີ້ ເກີບນີ້ກໍມີເນາະ ເກີບນີ້ກໍມີ. ນີ້ດອກໄມ້ເພິ່ນ ໝາກພ້າວໄຟກໍມີເນາະນີ້ເນາະ. ໝາກພ້າວໄຟ ໝາກພ້າວນ້ຳ ກ້ວຍນີ້ມັນຈັດເຕັມເລີຍພີ່ນ້ອງ ຫຼາຍພັນຫວີມື້ນີ້ທີ່ຕະຫຼາດນີ້ນະ ຫຼາຍໂພດ. ນີ້ ຂາຍຮອດເດິກເດີພີ່ນ້ອງເດີ. ຂາຍຮອດທ່ຽງຄືນພຸ້ນເນາະ ໃນຊ່ວງປະມານ 13 ຄ່ຳເນາະ 13 ຄ່ຳ 14 ຄ່ຳເພິ່ນຈະຂາຍຢູ່ນີ້ເນາະ ຂ້າງຕະຫຼາດໂຮງຄຳນີ້. ແມ່ນໆ ຄົນຫຼາຍ. ຕົວໃດເນາະ? ຕົວນີ້ບໍ? 13. ໃສ່ຖົງເລີຍ ເຝົ້າເດີເນາະ. ເຈົ້າຊິລົງ ເຈົ້າ ເອົາມາເຮັດໃຫ້ຮັບ ຫົກບໍ່ໄດ້ ຫົກບໍ່ໄດ້. ກ້ວຍຕັດໃໝ່ໆເລີຍພີ່ນ້ອງເອີຍ. ເອົາ 7,000 ໄດ້ຢູ່ ຂອງແທ້ເນາະ ຢາງຍ້ອຍໃສ່ມືໂລດໄດ້ນີ້ນະ ຈັບນີ້ນະ. ໄດ້ແລ້ວວ່າລະເຈົ້ານະ ໝາກນັດນ້ອຍພີ່ນ້ອງ ໝາກນັດນ້ອຍ ໝາກນັດບູຊາ ຕອກມັດໃຈມັດກ້າກໍຢູ່ນີ້ເນາະ. ມີຕອກ ມີໄມ້ປີ້ງ ຄົບພີ່ນ້ອງເອີຍ ຄົບທຸກຢ່າງ. ຊື້ຊ່ອຍເພິ່ນໄດ້ເດີພີ່ນ້ອງເດີ. ຂາຍປະຈຳຢູ່ນີ້ຫວາແມ່? ຂາຍແຕ່ວັນທິດຫວາ? 13 ຄ່ຳຕິ? 13 14 ຄ່ຳເນາະ. ຄຳໝາກກອກຢາສີສຽດເດີພີ່ນ້ອງ. ຄຳໝາກກອກຢາສີສຽດ ຄົບຢູ່ນີ້. 17 ໄລ່ເປັນ 10 ດຽວ. ນີ້ພວງມາໄລ. ສີບໍ່ມີຕົກເນາະ ລຸ້ນນີ້ນະພີ່ນ້ອງເອີຍເນາະ. ແຂນສີບົວກໍໄດ້ສີບົວຄືເກົ່າເນາະ ບໍ່ມີເສົ້າເປັນສີດຳເດ້ເນາະ ດອກໄມ້ປອມເດ້. ບໍ່ມີຈາງວ່າຊັ້ນຊະ. ໂອ້ ໂອ້ my god so interesting ນະພີ່ນ້ອງ. ດອກໄມ້ໃນວຽງຈັນເຮົາ ຖືວ່າໃຫຍ່ສຸດໃນວຽງຈັນເລີຍພີ່ນ້ອງເອີຍເນາະ ຕະຫຼາດນີ້ນະ. ຄັນດອກໄມ້ຢູ່ນີ້ບໍ່ມີແລ້ວ ຖືວ່າບ່ອນອື່ນຖືວ່າຈົບຂ່າວໂລດເນາະ ຖືວ່າບໍ່ຖ້າໄປເບິ່ງບ່ອນອື່ນນະ. ໂອ້ ປາອີ່ຫຍັງອັນນີ້? ປາໂຈກ ປາແຂ້ເດ້ນີ້. ຂາຍຈັ່ງໃດແມ່ປານີ້? ຂາຍຫຍັງ? ປາແຂ້ເດ້. ແຂ້ 150,000 ປາໂຈກໂລ 130,000 ພີ່ນ້ອງເນາະ ປາແຂ້ໂລ 150,000 ສ່ອງເບິ່ງໜ້າດູ. ປາແຂ້ໂລ 150,000 ເນາະ. ໂອ້ ເບິ່ງໜ້າກັນນະພີ່ນ້ອງ ລາຄາບໍ່ແພງເນາະ ທົ່ວໄປເຂົາຂາຍ 150,000 ເດ້ປາໂຈກນະ ແຕ່ລາວຂາຍ 130,000. ເອົາຄຳຫາກະຊື້ມາກ່ອນນີ້ແຫຼະເນາະ ແມ່ເພິ່ນຊື້ມາກິນ ຕັດໃຈກ່ອນຊ່ວງນີ້ ງົບໜ້ອຍ ກິນຊີ້ນເອົາຊະເນາະ ມັນຈຶ່ງຊິຕຸ້ຍ ກິນປາມັນບໍ່ຕຸ້ຍ. ດອກດາວເຮືອງພີ່ນ້ອງ. ໂລເທົ່າໃດ? 15 15 ໂລ 15 ເດີພີ່ນ້ອງ. ສີເຫຼືອງກໍມີ ສີສົ້ມກໍມີ. ສະບາຍດີ ບ່າວຄຳ ເບິ່ງຄລິບເຈົ້າຢູ່ເດີ ຈື່ບໍ່ ແມ່ຢູ່ອາເມລິກາ. ໂອ້ ຄອມເມັນຕະຫຼອດ ຄອມເມັນຕະຫຼອດ ແມ່ນບໍ່ ເບິ່ງໄລຟ໌ເຈົ້າ. ລະຖ່າຍຄລິບຢູ່ໃຫ້ເດີ ສະບາຍດີເດີ ໂດຍ ຂອບໃຈແມ່ ຂອບໃຈ. ມາເລາະຊື້ເຄື່ອງ ເລາະຄຳກໍເລາະຊື້ເຄື່ອງຄືກັນ. ເອົາ ພີ່ນ້ອງເນາະ ເດີນທາງຕໍ່ນຳກັນ. ນີ້ ມີຮ້ານຂາຍນ້ຳ ແມ່ເພິ່ນມາຈາກຕ່າງປະເທດເມື່ອກີ້ເນາະ. ສະບາຍດີບ່າວຄຳ. ໂອ້ ອັນນີ້ແມ່ນໝາກເບັງນະພີ່ນ້ອງ ເກົ້າກາບ ຫ້າກາບອີ່ຫຍັງ ຖືວ່າເພິ່ນຖັກໄວ້ແລ້ວນະພີ່ນ້ອງ ຖ້າແຕ່ເອົາດອກໄມ້ສຽບໃສ່ຊື່ໆເນາະ. ເພິ່ນຈະຂາຍ 13 ຄ່ຳກັບ 14 ຄ່ຳເດີພີ່ນ້ອງເດີ. 13 ຄ່ຳກັບ 14 ຄ່ຳ ຖືວ່າດອກໄມ້ເຂົ້າຕະຫຼອດນະຢູ່ນີ້ ເຂົ້າມາຕະຫຼອດເດ້ ຕໍ່ໜ້າທະນາຄານການຄ້ານີ້ເນາະ. ທາງຂ້າງນີ້ແຫຼະ ເລີ່ມມີການຂາຍແລ້ວນີ້. ທັກທາຍສະບາຍດີເດີພີ່ນ້ອງເດີເນາະ ພໍ່ແມ່ມາແຕ່ທາງໃດເນາະ ລູກປ້າອາວອາ ບາງເທື່ອບ່າວຄຳກໍຄາຖ່າຍຄລິບເນາະ ບໍ່ທັນໄດ້ເບິ່ງນີ້ນະ ກໍບໍ່ໄດ້ທັກທາຍປານໃດເນາະ. ນີ້ ໝາກເບັງນ້ອຍກໍມີພີ່ນ້ອງ ໝາກເບັງນ້ອຍ. ອັນນີ້ກໍບ່ອນກົດເງິນເຂົາເນາະ. ບໍ່ໄດ້ໄປໄກຕິ? ລະວັງເຂົາລັກລົດເດ້ ລະວັງເຂົາລັກລົດ ລະວັງ ລະວັງເຂົາເກາະລົດເຈົ້າເດີ ເຈົ້າຈອດຕັນທາງເຂົ້ານະ. ລະວັງເຂົາເກາະລົດເຈົ້າໄດ໋. ອັນຕະລາຍພີ່ນ້ອງເນາະ ບ່ອນຝາກລົດບໍ່ມີເດ້ເນາະ ບ່ອນຝາກລົດບໍ່ມີ. ອີ່ຫຍັງເນາະ ຄືວ່າສຽງເລັ່ງແຮງແທ້. ປະມານນີ້ແຫຼະພີ່ນ້ອງເນາະ ຕະຫຼາດດອກໄມ້ທີ່ທົ່ງຂັນຄຳບ້ານເຮົາເນາະ ຢູ່ໃກ້ບ້ານທົ່ງຕູມ ໃກ້ບ້ານສີສະຫວາດນີ້ແຫຼະ. ພາເບິ່ງມາຊົມເນາະ ຜູ້ໃດຢາກມາຊື້ດອກໄມ້ກໍແນະນຳເລີຍເນາະ ຢູ່ນີ້ເພິ່ນຂາຍຕອນ 13 ຄ່ຳ 13 ຄ່ຳ 14 ຄ່ຳ ຢູ່ນີ້ມີຂາຍນະພີ່ນ້ອງ. ແນະນຳເລີຍເນາະ ຜູ້ໃດຢາກຊື້ເຄື່ອງບູຊາ ຫຼືວ່າຊື້ເຄື່ອງກິນກໍຕາມທີ່ຖ່າຍໃຫ້ເບິ່ງເນາະ ບໍ່ໄດ້ມີແຕ່ດອກໄມ້ເລີຍ ມີແນວຢູ່ແນວກິນປະປົນເລັກນ້ອຍນຳເນາະ. ຜູ້ໃດຢາກມາຍ່າງທ່ຽວຊົມໄດ້ເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີເດີເນາະ. ດຽວວ່າຄຳຊື້ເຄື່ອງໜ້ອຍໜຶ່ງກ່ອນ ແລ້ວກໍເດີນທາງຕໍ່ເນາະ. ຕິດຕາມນຳກັນວ່າປີໃໝ່ຊິໄປໃສພີ່ນ້ອງ ຕິດຕາມໄປນຳກັນ. ບາຍບາຍເນາະ ຂອບໃຈທີ່ເສຍສະຫຼະເວລາມີຄ່າເຂົ້າມາຮັບຊົມເດີເນາະ. ຂໍຂອບໃຈ ໂຊກດີ.